ຄວາມຮູ້ສຶກເຈົ້າ ນະ ຕອນນັ້ນທີ່ເມຍໄລ່ເຈົ້າໜີ ບອກເລີກນີ້ ມັນເປັນແນວໃດ? ວິວໆ ໂລດ ວິວ ໆ ບໍ່ມີຫຍັງໂລດ. ຄິດວ່າຕາຍຊະດີກວ່າ. ພໍໄດ້ກິນເດີ. ໂດຍ. ໄດ້ແລ້ວບໍ່ເງິນໄປຫຼິ້ນບຸນນະ? ບໍ່ມີ. ບໍ່ມີ. ໂດຍ. ແລ້ວກັນບັດນີ້ ຂໍນຳແມ່ນີ້ແຫຼະ ແມ່ມາແຕ່ຫາເງິນ. ບໍ່ມີເງິນແມ່ກະ ເນາະ. ເອົາໆ ພີ່ນ້ອງເອີຍ ໄປ ທາງບໍ່ຕູນກໍຊິໄດ້ໄປຫາອັບຄລິບກ່ອນບັດນີ້. ເອົານາງ ເງິນພໍໄດ້ຊື້ກິນມື້ແລງເດີ. ໂດຍ. ໂອເຄ ເຊົາໄວໆ ເດີ. ມາ ບາດນີ້ພີ່ນ້ອງ ຕັດພາບອີກບາດນີ້ເດີພີ່ນ້ອງເດີ ພົບເຈີກັນ. ນີ້ບໍ່ລູກສາວນະ? ແມ່ນ. ຜູ້ໃຫຍ່ຫັ້ນບໍ່? ເອົາ ພີ່ນ້ອງ ມາຕໍ່ກັນບາດນີ້ ທາງບໍ່ຕູນໄດ້ເຂົ້າມາພີ້ ບ້ານດົງໝາກຢາງ. ສະບາຍດີເດີ ສະບາຍດີ ສະບາຍດີ. ເຕີ ບໍ່ສຳບາຍ. ເປັນແນວໃດ? ໄຂ້ ໄຂ້ ແລ້ວກະເຈັບແໜ້ນກະຕົ້ນກະໂຕມັນແຫຼະ. ໂອ້ ທາງອີ່ຫຼ້າເພິ່ນນີ້? ໃສແມ່ເພິ່ນໄປໃສຊະ? ເຄິ່ງເດືອນແລ້ວແຫຼະ. ເປັນຫຍັງນະ? ເປັນໄຂ້. ໄຂ້ແນ່ ໃສ່ນ້ຳເກືອໃຫ້ ບໍ່? ໃສ່ສະໂລບໃຫ້ ຈົນໄດ້ມາ. ໄປເຮັດໂຮງເຮັດງານກະບໍ່ໄດ້ນ້ອງໄດ້ເງິນ. ເອົາ ພີ່ນ້ອງເອີຍ ຈຳໄດ້ບໍ່ເນາະ? ຄືທາງອ້າຍເພິ່ນນີ້ ອັນທີ່ວ່າໄປຢູ່ພຸ້ນ ຢູ່ອັນກະຕູບ ຢູ່ນານຳພໍ່ບຸນມີ ຫຼືວ່ານຳພໍ່ເຖົ້າເພິ່ນນີ້ແຫຼະເນາະ. ແລ້ວກໍໄດ້ຍ້າຍເຂົ້າມາພີ້ແຫຼະ ຢູ່ບ້ານຢູ່ຊ່ອງ ແລ້ວມາປຸກຕູບຢູ່ນີ້ເນາະ. ບໍ່ມີຫຍັງດອກ ຂ້ອຍກໍໄດ້. ໂດຍ. ກະມີແຕ່ເຄື່ອງໃຊ້ ແຕ່ຊ່ຳນີ້ລະ ຊຸດດຽວນີ້ແຫຼະ. ເຄື່ອງງາມໆກໍໄດ້. ເຄື່ອງງາມໆບໍ່ມີ. ມີແຕ່ຊຸດດຽວນີ້. ໂອ້ຍ ເອົາ ຂໍອະນຸຍາດໜີບໄມແດ່ອ້າຍເອີຍ. ເອົາ ໜີບໄມເຮົາແດ່. ໂອເຄ ມື້ນີ້ກໍເປັນມື້ງາມຍາມດີ ຫຼືວ່າບຸນຢູ່ໃນບ້ານດົງໝາກຢາງນີ້ເນາະ. ໂດຍ. ເປັນບຸນກອງເຂົ້າບໍ່? ຊິແມ່ນ ແມ່ນບໍ່? ແມ່ນບໍ່ລະ? ບຸນກອງເຂົ້າເນາະ. ບຸນກອງເຂົ້າ. ບ່າວຕູນກໍເຂົ້າມາດົນເຕີບແລ້ວແຫຼະພີ່ນ້ອງ ເຂົ້າມາຊ່ວງນັ້ນ ແຕ່ກໍບໍ່ໄດ້ເຂົ້າມາເລີຍຫັ້ນນະ. ມາຊ່ວງນັ້ນຄືຈັ່ງວ່າບໍ່ເຫັນຄົນຢູ່ໃນນີ້ຫັ້ນນະ ກໍຊິວ່າໄປເຮັດງານຊັ້ນບໍ່? ແມ່ນ. ໂດຍ. ໄປເຮັດງານຫຍັງຫັ້ນນະ? ເຕົາຖ່ານ ໄປອັນນ່າ ໄປລົງຖ່ານ. ລົງຖ່ານ. ລົງໄປຢູ່ເຕົາຖ່ານນະ ໄປໃສ່ ໄປອັນໃສ່ຟືນ ເວົ້າງ່າຍໆຊະ. ລົງຖ່ານ. ໄປພ້ອມກັນກັບເມຍ. ແມ່ນ. ຢູ່ແຖວໃດນະ? ໃສ່ຟືນເຮັດຖ່ານ ຢູ່ຊ່ວງເສັ້ນທາງຂຶ້ນທາງວຽງ ລະແວ່ໄປທາງອັນເດ້ ທາງເລກ 10. ອັນເສັ້ນທາງເລກ 10 ນີ້? ແມ່ນ. ອັນເຂົ້າແຖວບ້ານໂພນຕູມ ບ້ານນາໂພ ນາເກັງນີ້ບໍ່? ເຂົ້າ ເສັ້ນນີ້ບໍ່? ໄປບ້ານ ຫຍັງວະ? ຮອດບໍ່? ເລີຍບໍ່ ບ້ານໂພນຕູມ? ເລີຍ ເລີຍແຫຼະ. ເລີຍບໍ່? ເລີຍ ເລີຍ. ໂອ້ ໂນນວິໄສ. ໂນນວິໄສ. ແມ່ນ ເຂົ້າໄປທາງນັ້ນແຫຼະ. ໂນນວິໄສ ແລ້ວກະໂນນອັນ ໂນນວິໄສ ແລ້ວກະໂນນບົວບໍ່ ຫຼືໂນນຫຍັງນີ້ແຫຼະ ບ້ານນັ້ນນະ ກໍບໍ່ຈື່ຄືກັນ. ໄປແລ້ວຈັກເດືອນໄປຫັ້ນນະ? ເດືອນໜຶ່ງ. ເດືອນໜຶ່ງ. ໂດຍ. ໄປນຳກັນຜົວເມຍເນາະ? ໂດຍ. ໂອ້ ທາງອີ່ຫຼ້າເພິ່ນຢູ່ນຳ ຢູ່ນີ້ແຫຼະ ປະຢູ່ກັບລູກ ກັບບັກນ້ອຍໆນະ ຜູ້ນ້ອຍນະ. ບໍ່ ບໍ່ນາງ ເຈົ້າຢູ່ນຳກັນນັ້ນກັບນ້ອງເຈົ້າບໍ່? ອໍ ເພິ່ນ ຈົນເພິ່ນເປັນໄຂ້ນະ ກໍເລີຍມາ. ຕອນແລກກໍກະວ່າ ຖ້າມັນສິ້ນເດືອນກ່ອນ ຫຼືວ່າຖ້າໄດ້ເງິນກ່ອນຊິມາຫວາ. ເພື່ອອີກຢ່າງກໍເຮົາເອງກໍມີວຽກຈຳເປັນ. ກໍຄື ມາເຮັດຮີດນີ້ເດ້. ເຮັດລະບໍ່? ຍັງ. ຍັງຢູ່. ຍາມໃດຈັ່ງຊິໄດ້ເຮັດຮີດ? ຫົວໜ້າຢູ່ທາງພຸ້ນກໍວ່າວັນທີ 10 ເງິນຈັ່ງຊິອອກ. ວັນທີ 10 ອອກມາກໍຈັກຊິເຫຼືອສ່ຳໃດ. ເຫຼືອບໍ່ 4-5 ລ້ານ. ເພິ່ນໃຫ້ແບບໃດນະ? ເຮົາລົງເປັນເຕົາເນາະ. ເຕົາໜຶ່ງເຕົາລະ 200,000 ປາຍ. ເຮົາໄດ້ຢູ່ 10 ປາຍເຕົາ ເດືອນໜຶ່ງເຮົາລົງ. ຕໍ່ເຕົາບໍ່? ແມ່ນ. ເອົາໄມ້ລົງເຕົາ. ແມ່ນ ເອົາໄມ້ລົງເຕົາ. ເຮົາໄດ້ຢູ່ສ່ຳນັ້ນແຫຼະ. ແບບເຜົາຖ່ານນະເນາະ. ເຕົາໃຫຍ່ຢູ່ບໍ່? ໃຫຍ່ແຫຼະ ປະມານລົດຫົກລໍ້ໜຶ່ງໄດ້ຢູ່ສອງເຕົາ. ລົດຫົກລໍ້ໄດ້ຢູ່ສອງເຕົາ. ເຕັມລົດຫົກລໍ້. ປາໂຕ ບໍ່ແມ່ນຂອງຂ້ອຍເດ້ເນາະ. ເອີ ພໍ່ໃຫຍ່ບຸນມີ ເປັນໃດຄືເຊແທ້ບາດນີ້? ເມົາແລ້ວ. ເມົາແລ້ວ. ເມົາຄືກັນ. ໄດ້ທີ່ແລ້ວ. ໄດ້ທີ່ແລ້ວ. ໂອ້ຍເນາະ. ເຈົ້າ ເຈົ້າ ເຈົ້າ. ເມົາຄືກັນ. ໂອ້ ເມົາແລ້ວບຸນນີ້. ບໍ່ຕິດອກ ອັນນີ້ທຳມະດາແຫຼະເນາະ. ບຸນເດ້ ກໍຊິວ່ານີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໃຫ້ມັນມ່ວນ. ມ່ວນ ມາກິນລາບຊີ້ນນຳໄດ້ມື້ນີ້. ນີ້ລູກສາວ. ມາກິນລາບຊີ້ນນຳມື້ນີ້. ອັນນີ້ ເຮັດໄດ້ບໍ່ມີຊີ້ນ. ບໍ່ມີຊີ້ນ. ໂດຍ. ຕາຍຄັກບາດນີ້. ຕາຍກໍຕາຍແລ້ວເນາະ. ນີ້ແຫຼະ. ເອົາ ດຽວຊິເຂົ້າໄປຫາ. ຕາຍກໍຝັງຖິ້ມ. ຕາຍກໍຝັງຖິ້ມ. ໂດຍ. ເຂົ້າໃຈຢູ່ ເຫັນວ່າກະ ມັນບໍ່ມີຊີ້ນ. ບໍ່ໄດ້ເອົາ. ບໍ່ໄດ້ ບໍ່ມີເງິນ. ບໍ່ມີເງິນເອົາ. ໂດຍ. ບໍ່ເປັນຫຍັງ ບໍ່ຫຍອກກັນຊື່ດອກ. ມີແຕ່ຄົນໄຂ້. ຮະ? ມີແຕ່ຄົນເຈັບຄົນໄຂ້ນີ້. ບໍ່ເປັນຫຍັງ ເຮົາເວົ້າຫຍອກກັນຊື່. ຫຍອກເນາະ. ຫຍອກກັນຊື່. ພໍ່ເຖົ້ານີ້ເວົ້າຫຍອກຊື່ເນາະ. ບໍ່ມີຊີ້ນ. ບໍ່ລະ ດຽວເຮົາເຂົ້າໄປຫາລົມທາງອັນອີ່ຫຼ້າເພິ່ນຈັກໜ້ອຍເດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ ບໍ່ເປັນຫຍັງດອກເນາະ ກໍທຳມະດາແຫຼະ ເຮັດໄດ້ຊະ ງານບຸນງານສິນກໍມີກັນທຸກບ້ານທຸກເຮືອນນັ້ນແຫຼະ. ບາງທີເຮົາກໍເຊົາໄຂ້ແດ່ໜ້ອຍໜຶ່ງ. ແນ່ ດີແລ້ວຊັ້ນ ດີແລ້ວ. ຜູ້ນີ້ແຫຼະ ອັນທີ່ວ່າ ອັນຕອນຂ້ອຍອອກໄປຕອນນັ້ນ ທີ່ວ່າອີ່ຫຼ້າເພິ່ນຢູ່ນຳນີ້ເນາະ. ແມ່ນ. ຮຽນນະເນາະ. ແມ່ນ. ເຈົ້າຮຽນຢູ່ ປໍໃດນາງ? ປໍ 3. ປໍ 3. ສຽງຍັງແຫບຢູ່ ເປັນໄຂ້ ບໍ່ທັນເຊົາຄັກ. ຊື່ຫຍັງເຈົ້ານະ? ນ້ອງລົດຈະນາ. ນ້ອງລົດຈະນາ. ຮຽນຢູ່ ປໍ 3 ຕິນາງ? ໂອ້ ຮຽນຢູ່ໃນບ້ານນີ້ບໍ່? ໂດຍ. ເປັນຈັ່ງໃດເຂົ້າໂຮງຮຽນໃໝ່? ມ່ວນ. ມ່ວນ. ໂດຍ. ບໍ່ໜາວບໍ່? ບໍ່. ອຸ່ນບັດນີ້ເນາະ. ໂດຍ. ແຕ່ກ່ອນນະພີ່ນ້ອງ ໂຮງຮຽນຢູ່ບ້ານດົງບັກຢາງນີ້ກໍຄືຮູ້ຫັ້ນແຫຼະ ໂຮງຮຽນຮ້າງ ວ່າຊັ້ນຊະ. ບັດນີ້ພາກັນເຮັດໃໝ່ເນາະ ໄດ້ບໍ່? ເບິ່ງເຮົານີ້ໃໝ່ກໍໄດ້. ໂອເຄ ສຳບາຍບາດນີ້ເນາະ. ໂດຍ. ເຂົ້າໂຮງຮຽນໃໝ່ ຢູ່ ປໍ 3 ວ່າຊັ້ນພີ່ນ້ອງ. ຊ່ວງນັ້ນບໍ່ຕູນອອກໄປ ຈັ່ງວ່າບໍ່ໄດ້ພໍ້ເພິ່ນ. ພໍ້ບໍ່? ລະວ່າອອກໄປພໍ້ຢູ່ບໍ່? ຢູ່ໃສ? ຢູ່ນາເຈົ້າ. ພໍ້. ພໍ້ຢູ່ບໍ່? ໂດຍ. ໄດ້ ທາງລະບ່າວໄດ້ຖາມເຈົ້າຢູ່ໄດ້ບໍ່? ຖາມຢູ່. ຖາມຢູ່ບໍ່? ໂດຍ. ຈຳບໍ່ໄດ້ເດ້ ທາງລະບ່າວລືມ. ນີ້ແຫຼະຝົນຊິຟ້າໃສ່ ຝົນຊິຟ້າຫົວ. ຈຸດຫຼັກໆຄືນີ້ແຫຼະ. ເຮືອນເນາະ ຄືວ່າຈັ່ງໃດພີ່ນ້ອງເອີຍ. ໃສສະ ອັນດິນດອນຕອນຫຍ້າທີ່ວ່າຊື້ຕອນນັ້ນນະ ແມ່ນຕອນນີ້? ແມ່ນ ຕອນນີ້. ຂໍຊື້ຢູ່ໃນນີ້ບໍ່? ແມ່ນ. ໃສແລ່ນມັນໄປໃສມາໃສນີ້? ເດ້ນີ້ ໄປຂ້ານີ້ ໄປຂ້ານີ້ ໄປເສົາໄຟຟ້ານັ້ນ. ເສົາໄຟຟ້າຫັ້ນ. ໂດຍ. ແລ້ວບັດນີ້ຍາວໄປທາງໃດ? ແລ້ວກໍລົງຫັ້ນໜ້ອຍໜຶ່ງ ໝ່ອງເສົາອັນເດ້ ຕໍ່ກັບເພື່ອນພຸ້ນບໍ່? ບໍ່ ນີ້ ຫົວຕີນເສົານີ້. ແລ້ວກໍຍາວມາພີ້ບໍ່? ຍາວມາໝ່ອງນີ້ ຫຼັກຕົວນີ້. ຫຼັກຕົວນັ້ນ. ຫຼັກຕົວທີສອງນີ້ ຕົວເຊືອກຜູກ. ອໍ ຕົວເຊືອກຜູກຕົວນີ້. ແມ່ນ ຕົວພຸ້ນ. ອໍ ພຸ້ນເນາະ. ນັບໜຶ່ງ ສອງ. ແລ້ວກໍຍາວມານີ້ບໍ່? ແມ່ນ. ທີ່ເວົ້າງ່າຍໆ ບໍລິເວນນີ້ນະ ແມ່ນບໍ່? ໂດຍ ໂດຍ. ໂອ້ ຕົງປຸກກະຕູບຢູ່ນີ້ນະພີ່ນ້ອງ. ເທົ່າໃດນີ້ເພິ່ນອັນນັ້ນນີ້ ເພິ່ນຂາຍໃຫ້ຕອນນັ້ນນະ? ເພາະວ່າທາງບໍ່ຕູນກໍບໍ່ໄດ້ເຂົ້າມາຊ້ຳ ຊ່ວງເພິ່ນນັ້ນຂາຍ ບໍ່ໄດ້ ບໍ່ຮູ້. 5 ຫຼື 6 ເນາະ. ປະມານນັ້ນບໍ່? 5 ບໍ່ລະ? 5 ລ້ານບໍ່? ໂດຍ. ກໍຊື້ ຂໍຊື້ນຳພີ່ນ້ອງນະນີ້ເນາະ ແມ່ນບໍ່? ໂດຍ ໂດຍ ແມ່ນ. ເວົ້າງ່າຍໆກໍເພິ່ນກໍຕ່າງແບ່ງໃຫ້. ໂດຍ. ຖືວ່າດີເຕີບ. ຕ່າງແບ່ງໃຫ້ລູກຫຼານ ພໍໄດ້ ຂອບໃຈເພິ່ນຫຼາຍໆນະ. ພໍໄດ້ຢູ່ໄດ້ຊົນເນາະ. ແຕ່ວ່າຖ້າໄປຊື້ນຳຜູ້ອື່ນນະ ໂອ້ຍ ບໍ່ໄດ້ດອກ ໃນລາຄານີ້ນະ. ແມ່ນ. ຖ້າໄດ້ກໍແມ່ນອຳຍອບຢູ່ຫັ້ນນະ. ມັນດິນໃນກາງບ້ານຊ້ຳເນາະ. ຍາກໆໃດ ນອກບ້ານກໍຍັງຊຸຍແລ້ວນະ. ຄົນໜ້າແຂ້ງ ປີ ປິວໄປໜ້ອຍໜຶ່ງໄປ. ຄັນຢູ່ນອກບ້ານກໍໄດ້ ບໍ່ໜ້ອຍແຫຼະ. ຖືວ່າແພງເດີ້ແຫຼະ ສຸດເດີ້ແຫຼະພີ່ນ້ອງເນາະ. ມື້ນີ້ເປັນມື້ແທ້ເດ້ບໍ່ ບຸນສິນຢູ່ໃນບ້ານນີ້ກໍໄດ້. ໂດຍ ແທ້ແລ້ວ. ໂອ້ ເນາະ ເອົາ ໄປ ບາດນີ້ພາກັນອັນນັ້ນຊະ ດຽວລົມກັບອີ່ຫຼ້າເພິ່ນກໍໄດ້. ປ່ຽນ ບໍ່ເປັນຫຍັງດອກ. ອັນນີ້ ເພິ່ນມາກ່ອນ. ສາວປ່ຽນ ພຸ້ນ ນັ່ງຫຼິ້ນນັ່ງຫົວຢູ່. ຈັ່ງໃດເດີ ຂ້ອຍເອງກໍຄົນບ້ານປາກຊ່ອງພຸ້ນເນາະ. ບ້ານໜອງປາກຊ່ອງ. ຂ້ອຍບໍ່ແມ່ນບ້ານ ອໍ ປາກຊ່ອງ ປາກຊ່ອງແລະນ້ຳພຸ້ນບໍ່? ແມ່ນ. ໂອ້ ຄົນບ້ານພຸ້ນ ເນາະ ໂຕ ແຕ່ບ້ານເພິ່ນ. ໃສຢູ່ໃສແຫຼະ? ໂອ້ ບໍ່ໄດ້ພໍ້ດົນເຕີບແຫຼະ. ສະບາຍດີ. ຫາກໍມາແຕ່ວຽກບໍ່? ແມ່ນ. ວ່າເນາະ ບໍ່ໄດ້ພໍ້ກັນດົນເຕີບແລ້ວພີ່ນ້ອງເອີຍ. ເປັນໃດມື້ບຸນມື້ສິນມື້ນີ້? ແມ່ນ. ແນ່ ບໍ່ມີຫຍັງໃດ. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ບໍ່ມີຫຍັງໃຫ້ເລີຍ. ບໍ່ເປັນຫຍັງ. ບໍ່ໄດ້ເອົາຊີ້ນ ບໍ່ໄດ້ເອົາຫຍັງ. ບໍ່? ບໍ່ມີເງິນ. ບໍ່ເປັນຫຍັງ ບໍ່ເປັນຫຍັງ ມາຢ້ຽມມາຢາມ ມາຫຼິ້ນມາຫົວນຳເຈົ້າ. ນອນກ່ອນ. ດີ ເມົາແລ້ວນອນນັ້ນ. ຖືກຕ້ອງ ຖືກຕ້ອງ ເມົາແລ້ວນອນໂລດ. ໂອ້ຍເນາະ ເອົາ ນັ່ງນຳອີ່ຫຼ້າເພິ່ນຈັກໜ້ອຍ ຖາມກ່ອນພີ່ນ້ອງເອີຍ ໄປຈັ່ງໃດມາຈັ່ງໃດແດ່ເນາະ. ບໍ່ໄດ້ພໍ້ກໍດົນເຕີບຢູ່ເດ້ເນາະ ຫຼາຍເດືອນຢູ່ເດ້ພີ່ນ້ອງເອີຍ. ຕັ້ງແຕ່ພຸ້ນ ບໍ່ຕູນ ແມ່ນກໍແຕ່ຕູບຢູ່ນາພຸ້ນເນາະ. ໂດຍ. ຊື້ເຂົ້າມາໃຫ້ຕອນນັ້ນແຫຼະ. ໂດຍ. ເລີຍບໍ່ໄດ້ເຂົ້າມາເລີຍ ທາງບໍ່ຕູນເຂົ້າມາກໍຊ່ວງໜຶ່ງກໍແມ່ນເຫັນແຕ່ກະຕູບເພິ່ນນະ ບໍ່ພໍ້ຊ້ຳ. ໄປເຮັດວຽກຕິ? ໄປທຳງານ? ໄປເຮັດວຽກ ເຮັດວຽກທຳງານ. ອັນເຜົາຖ່ານ. ເຜົາຖ່ານ ເອົາໄມ້ລົງເຕົານີ້ບໍ່? ແມ່ນ. ໜັກບໍ່? ບໍ່ ສ່ວນແມ່ຍິງນີ້ກໍບໍ່ໄດ້ໜັກ. ທຳມະດາຢູ່. ຜູ້ຍິງນີ້ເຮັດຫຍັງສ່ວນຫຼາຍ? ຜູ້ຍິງກໍຊິເກັບຖ່ານອອກຈາກກະພຸຍ. ກະຕັດແລ້ວ ແລ້ວກໍມາຂັດຕາມເບີ. ຂັດເນາະ ແລ້ວກໍຕິດໂຕ້ໃສ່ກ່ອງນີ້. ໂອ້ ຂາຍບັດນີ້ ກໍສົ່ງໄປນອກ. ບໍ່? ແມ່ນ. ສົ່ງອອກນອກພຸ້ນ. ປາດໂທ້ ເປັນຖ່ານທີ່ເພິ່ນ ຖ່ານຂາວ. ຖ່ານຂາວ. ໂອ້ ທີ່ເພິ່ນອັດເປັນແທ່ງເປັນແທ່ງຫັ້ນບໍ່? ກະວ່າອັດກໍບໍ່ແມ່ນ ເປັນໄມ້ເຮົານີ້ແຫຼະ ແຕ່ເຂົາຊິໄປຕັດ ຖ່ານໄມ້ປິ້ວ ອັດໃສ່ກ່ອງ. ໄປອັດໃສ່ກ່ອງ. ກ່ອງໜຶ່ງປະມານຄືບໜຶ່ງ. ມັນບໍ່ຮອດຄືບຊະນາ ຊັ້ນນີ້ແຫຼະ. ປະມານຄືບ. ແລ້ວກ່ອງໜຶ່ງເຂົາຂາຍມັນລ້ານ. ບໍ່? ຕໍ່ກ່ອງຫັ້ນນະ? ແມ່ນ. ສ່ຳກ່ອງດີໂດນແຫຼະ ແຕ່ວ່າຄວາມສູງລົດລົງມາອີກ. ຈັ່ງພໍເພິ່ນຈັ່ງວ່າຂັດຫາແຕ່ໄມ້ຕິ້ວໄມ້ຫຍັງເນາະ. ແມ່ນ. ແບບວ່າ ເຂົາຂາຍໃນລົດຫົວລາກຕົວນັ້ນ ໃນຕູ້ຄອນເທນເນີຕົວນັ້ນ ປະມານ 2 ຕື້. ເຂົາສົ່ງໄປເທື່ອລະ ຕີລາຄາປະມານ ເທື່ອ ແກັດລະ ເດືອນໜຶ່ງກໍຫຼາຍເທື່ອເຕີບໄດ໋ເພິ່ນສົ່ງ. ແລ້ວມາຈ່າຍລາຄາລູກນ້ອງຖືກແທ້ນະ. ມັນນີ້ແຫຼະ ຄ່າແຮງບ້ານເຮົາກໍຄືຮູ້ເນາະ. ໄປ ບໍ່ມີແລ້ວກໍຈຳເປັນ ເນາະ ໃຄກວ່າເຮົາຢູ່ຊື່ໆເນາະ. ຈະປະລູກສອງຄົນ. ຢູ່ນຳມັນພໍ່ໃຫຍ່ບຸນມີນີ້. ໂດຍ. ປະແລ້ວກໍເປັນໄຂ້ນີ້. ຫາກະລຸກ ແມ່ມາແລ້ວກໍຫາກະລຸກມາ. ຫາກະມານີ້ບໍ່ເຈົ້ານະ? ກໍປະມານ ຍັງບໍ່ຮອດທິດຊັ້ນນະ. ໂອ້ ມາວັນທີເທົ່າໃດບໍ່? ວັນທີ 1 ເ ເອີຍ ວັນທີ 30 31 ນີ້ແຫຼະ. 30 31 31 ມື້ເຈົ້າມານະ. ໂດຍ. ມື້ນີ້ກໍທີ 4 ທີ 5 ບໍ່ມື້ນີ້? ທີ 6 ທີ 6 ບໍ່? ທີ 5 ຊິໄປຮອດທີ 6 6 ຍັງບໍ່ທັນຮອດຢູ່. ໂອ້ຍ ມື້ນີ້ທີ 5 ຊິເວົ້າງ່າຍໆກໍ ມາເຫັນລູກບໍ່ສະບາຍ ແລ້ວກໍມາຈະເປັນເດືອນອັນນີ້ກໍໄດ້. ກໍສົ່ງເງິນມາສັກຢາສັກຫຍັງຢູ່ ແຕ່ບໍ່ດີ ກໍເລີຍມາເອງ. ສະຫຼຸບແລ້ວເພິ່ນເປັນໄຂ້ຫຍັງຫັ້ນນະ? ໂອ້ຍ ກໍເປັນໄຂ້ ຊິເວົ້ານັ້ນບາດນີ້. ມາຫັ້ນເປັນຫຍັງ? ກໍຈິກໄຂ້ຫຍັງກໍບໍ່ຮູ້ແຫຼະ. ຢ້ານວ່າຢ້ານເປັນໄຂ້ຫວັດໃຫຍ່ ຫຼືວ່າໄຂ້ໂນ່ນນີ້ນັ້ນຫັ້ນນະ. ໄຂ້ເລືອດໜຽວ ໄຂ້ຫຍັງປະມານນີ້ແຫຼະ. ນະ ສ່ວນຫຼາຍຂ້ອຍຄິດວ່າໄຂ້ຍຸງນະຕອນນັ້ ນ. ຈົນບໍ່ໄດ້ຫຼັບບໍ່ໄດ້ນອນ ແມ່ນນອນແບບກິນເຂົ້າກໍບໍ່ໄດ້ກິນ ຫຍັງກໍບໍ່ໄດ້ກິນ ແລະອີ່ຕົນລູກ ເຮົາຢ້ານເດ້ເນາະ. ໂດຍ ເພາະວ່າມັນ ກວດນາຍແພດວ່າບໍ່ແມ່ນ. ຂ້ທຳມະດານີ້ ຢ້ານບວກກັບອາກາດມັນປ່ຽນນັ້ນນະ ແຕ່ວ່າລະກະ ແມ່ນ ໂອ້ຍ ຫຼາຍຄົນດອກເປັນໃນບ້ານ. ໂອ້ ນີ້ກໍຊ່ວງ ລູກເພິ່ນນີ້ກໍໄປແລ້ວບໍ່ ລູກຊາຍ ບໍ່? ຊ່ວງມັນນະ ຊິເວົ້າລະກະ ອາກາດມັນຮ້ອນ ມັນແປປວນພີ່ນ້ອງເອີຍ ປົກກະຕິ ໄຂ້ບໍ່ພໍເທົ່າໃດດອກ ນີ້ແຫຼະ ຈັກໜ້ອຍຝົນຕົກ ແຄ່ບັດມຸ້ງ ເນາະ ໃຫ້ຊິວ່າພີ່ນ້ອງເອີຍ ໄດ້ ປ່ອງແປ່ງຢູ່ເນາະ ນີ້ ຊິວ່າແນວໃດ ບໍ່ຫຼາຍດອກ ພີ່ນ້ອງນັ້ນແຫຼະຊິຊ່ອຍກະປະມານ 2-3 ລ້ານກະເອົາເປັນເຮືອນຊ່ຳພໍ່ເຖົ້າລາວໄດ້ຢູ່ດອກ. ບໍ່ ຊ່ຳເຮືອນພໍ່ເຖົ້າບຸນມີນີ້ເນາະ ມຸງຂຶ້ນແດ່ຈັກໜ້ອຍໜຶ່ງ ເພາະຝົນບໍ່ຮົ່ວໃສ່ເນາະ. ຍັງດີ. ແມ່ນ ແມ່ນ 2-3 ລ້ານຍັງດີ. ເອົາ ເຮັດໃດໆ ອົດທົນສູ້ໄປນີ້ແຫຼະ ເຮັດງານໄປນຳ ເກັບຫອມລອມລິບໄປນີ້ແຫຼະ ໄດ້ພີ່ນ້ອງເອີຍ. ບໍ່ໄປກະບໍ່ມີນະ. ແມ່ນ ຈຳເປັນ ມັນກະ ຄັນມີກະບໍ່ຄິດບໍ່ຢາກໄປ. ຫຼັກໆ ກໍຄືວຽກຕົວນີ້ແຫຼະ ກັບວຽກຕົວເອງນຳ ກໍຊິໄປ ໄປ ສຳຄັນເດ້ລະເນາະ. ເດືອນໃດ? ຕາມເພິ່ນຫາຊ່ອຍ ນີ້ແຫຼະ ເດືອນ 4 ເດືອນ 4 ຊິຮອດນີ້ບໍ່? ເຮັດຊະ ໄດ້ເງິນໄດ້ຄຳກະເນາະ ເຮັດໃຫ້ມັນຖືກມັນຕ້ອງນັ້ນແຫຼະ. ນ້າບ່າວແລ້ວມາຊ່ອຍເດີ. ຊ່ອຍແບບໃດ? ຊ່ອຍແລ້ວເຮັດຈັ່ງໃດ? ໃຜມີກາກິນ. ບໍ່ຍາກດອກເນາະ ແຕ່ມີເວລາກະຊິແວະເຂົ້າມາຢູ່ດອກ. ກະຜູກແຂນນ້ອຍໄປນຳນີ້ແຫຼະເນາະ ກະເຮັດໃຫ້ມັນແລ້ວມັນທົ່ວຫັ້ນແຫຼະ ວ່າຊັ້ນຊະ. ກະດີແລ້ວເນາະ ໃຫ້ມັນແລ້ວ ດີແລ້ວ. ບາດນີ້ໄຄຂຶ້ນແດ່ແລ້ວເນາະ ແມ່ມາເນາະ. ໂອ້ຍ ບໍ່ໄດ້ຢູ່. ນີ້ ກະລະມັດລະວັງຫັ້ນແຫຼະ ກິນຫັ້ນກິນນີ້ກະ ເພາະວ່າມັນ ເປັນໄຂ້ຫັ້ນ ແມ່ມາຈົນຕື່ນແລ້ວ ເບິ່ງລູກ ປ້າໂຕ. ນີ້ຄືຫຍັງນີ້ ຈ່ອຍອີ່ຫຼີຫຼໍນີ້? ໂອ້ ແນວມັນແຫຼະ ຄຳວ່າ ເພິ່ນໄຂ້ເຫິງ ຊິເຂົ້າເປັນເດືອນ ເປັນໄຂ້ແລ້ວ ບັດນີ້ບວກບໍ່ໄດ້ກິນເຂົ້ານຳປະຈັກ. ແມ່ນ ບໍ່ນາງ? ແຖມບໍ່ໄດ້ກິນນ້ຳ. ເປັນຫຍັງຍັງບໍ່ໄດ້ກິນ? ບໍ່ຢາກ. ມັນບໍ່ແຊບ. ມັນບໍ່ແຊບ ບໍ່ຫຍັງໃນປາກເດ້ຕິ? ໂດຍ. ມັກແຕ່ກິນນ້ຳ ນ້ຳ ດຽວນີ້ກິນໄດ້ແລ້ວບໍ່? ໄຄຢູ່ ດຽວນີ້ກິນໄດ້ແລ້ວບໍ່? ຄ່ອຍໆດີຂຶ້ນນັ້ນແຫຼະ ແຕ່ລະວັງກັບພວກຂອງຫວານອີ່ຫຍັງຕ່າງໆຫັ້ນແຫຼະ ກະມັນມັກເປັນຫວັດເປັນໄອນຳຫັ້ນແຫຼະ ເພາະມັນນີ້ ດີແລ້ວ ໃຫ້ມັນທ່ວງ ໃຫ້ມັນເຊົາ. ໄປລົງປູນວານນີ້ຕາກແດດ. ເຮົາແນວໄປລົງ ເພິ່ນມາພີ້ເພິ່ນກະ ອັນນັ້ນເດ້ ໄປນຳລົດ. ເປັນຈະຕາຍ ແດດແຮງໆ. ບໍ່ເວົ້າແຫຼະ ຍາມ ມັນກໍເລີຍພັກວ່າ ຕື່ນເຊົ້າ ມ່ວນກ່ອນມື້ນີ້. ບໍ່ເປັນຫຍັງເນາະ ງານບຸນເຮີ້ຍ ບໍ່ວ່າທາງໃດແຫຼະ ບ້ານຢູ່ໃສກໍຄືກັນ. ມື້ຫຼິ້ນມື້ກິນເດ້ ແຂກຄົນເພິ່ນກໍມາຫຼິ້ນ ມາແອ່ນມາຫົວນຳ. ບໍ່ມີຫຍັງໃຫ້. ບໍ່ເປັນຫຍັງເອື້ອຍ ບໍ່ເປັນຫຍັງດອກ ແນວກິນກໍບໍ່ມີ. ບໍ່ເປັນຫຍັງ ມາຫຼິ້ນຈື່ເຮົາກໍໄດ້ ແວະເຂົ້າມາຫຼິ້ນມາຫານຳບ່າວໄລ ກໍໄດ້ແວະມາຢ້ຽມເບິ່ງນຳ. ເປັນໃດມາຊ່ວງນັ້ນກໍຍັງເຫັນແຕ່ກະຕູບ ກໍຈັ່ງວ່າ ໄປທາງໃດເດ້ ວ່າໄປເຮັດງານວ່າຊັ້ນເນາະ. ປະ ໂອ້ຍ ເດືອນປາຍໄດ້ໄປ. ບໍ່? ໂອ້ ປາຍແລ້ວໄປ. ຈຸດແລກເພິ່ນປະໄປເດ້. ບໍ່? ວ່າຊິຖາມຢູ່ ຄືຈັ່ງວ່າຊ່ວງນັ້ນນະ ຫື? ກະບໍ່ ເປັນແນວໃດ? ບໍ່ມີເງິນເຖົ້າແກ່ນີ້ແຫຼະ. ໄປ ເຈົ້າ ເຈົ້າບໍ່ປະ ຫຼືທັງ ໄລ່ເພິ່ນເມືອ. ໄລ່ເມືອເຮັດຫຍັງຫັ້ນນະ? ອ້າວ ບໍ່ມີເງິນເຖົ້າແກ່ແລ້ວກໍໄລ່ເມືອ. ໄລ່ ອັນ ທັງອ້າຍລາວນີ້ບໍ່ມີເງິນເສຍເຮັດທີ່ເຮັດຄອງນີ້. ແມ່ນ. ແລະເຈົ້ານັ້ນໃຫ້ລາວເມືອ ທາງອ້າຍກັບເມືອບ້ານບໍ່? ບໍ່. ໄປໃສ? ປາກເຊຕໍ່ ລົງປາກເຊ ເຮັດງານ. ແມ່ນ. ແລ້ວໄປແນວໃດຈັ່ງ ໃຜມາຫາໃຜກ່ອນຈັ່ງໄດ້ມາຢູ່ນຳກັນນີ້? ນີ້ ຜູ້ນີ້ເລີຍ. ທັງພໍ່ນີ້? ກະປະມານເດືອນພຸ້ນແຫຼະ. ຕິດຕໍ່ກັນແຫຼະ. ບໍ່ມີເງິນເຮັດແນວໃດ ໃຫ້ມາບໍ່? ເພິ່ນວ່າມາ. ບໍ່ ມາແລ້ວວ່າຄັນໄດ້ອີ່ຫຍັງມາ ກໍບໍ່ໄດ້ຄືເກົ່າ. ເອົາແຕ່ຢາກມາ ໄປເຮັດວຽກ. ຍັງບໍ່ໄດ້ບໍ່ຕອນນັ້ນ? ຍັງຢູ່. ບໍ່ປະແຫຼະເອີຍ ເວົ້າເຮັດໄດ້ຊັ້ນເນາະ ກໍຊ່ອຍກັນຫາ ຊ່ອຍກັນສູ້ນີ້ແຫຼະ. ກໍ ກໍເລີຍມາ ບັດນີ້ກໍພາກັນໄປນີ້ແຫຼະ. ເພິ່ນວ່າພໍ່ບ້ານໄລ່ໜີ ຍອມໄປ. ບໍ່ ໄປທັງນ້ຳຕາຕອນນັ້ນ ຕອນນັ້ນນະ. ເຮັດລູກເບິ່ງໄດ້ກໍໃຫ້ປືດ ໄລ່ອີ່ຫຼີເລີຍ ເພາະວ່າຖ້າເຈົ້າໄລ່ເຂົ້າບາດນີ້ເທື່ອສຸດທ້າຍ. ກໍວ່າກໍເບາະໜ້ອຍເນາະ. ເຫັນວ່າກໍໄດ້ ຂ້ອຍກຳລັງວ່າຊິຂ້າມໄທ. ຕອນນັ້ນຫັ້ນບໍ່? ແມ່ນ ໄປໄທ ໄປໄທແລ້ວບາດນີ້ຢ່າງ ເງິນມັນ ເຮົາເຮັດວຽກເຮັດງານ ລາຄາມັນກໍສູງກວ່າ. ແມ່ນ ແມ່ນ ເພາະວ່າຊິໄປແລ້ວ ພໍໄດ້ຕັ້ງໂຕໄດ້. ດຽວເຮົາຖາມກ່ອນ ອັນຄວາມຮູ້ສຶກເຈົ້ານະ ຕອນນັ້ນທີ່ເມຍໄລ່ເຈົ້າໜີ ບອກເລີກນີ້ ມັນເປັນແນວໃດ? ວິວໆ ໂລດ ວິວ ໆ ບໍ່ມີຫຍັງໂລດ. ຄິດວ່າຕາຍຊະດີກວ່າ. ໄປລະ ລະງານລະງືບ ບໍ່ມີຫຍັງ ຊິຜູກຄໍຕາຍກໍບໍ່ໄດ້. ໂຢ ບໍ່ເຮັດແລ້ວເນາະ. ຢ້ານເຈັບ. ບໍ່ເອົາແລ້ວແນວນັ້ນເນາະ ເຮັດໄດ້ຊັ້ນ. ຄິດເປັນຫ່ວງລູກອີກບາດ. ນະ ບໍ່ໄດ້ ຊີວິດຄົນເຮົາຕ້ອງສູ້. ແມ່ນ ໄປແລ້ວ ເມຍບອກວ່າ ຫາງານ ຢ່າຊະຕິ ປະແລ້ວຕິ ຫາງານໄດ້ແລ້ວກະ ໄດ້ເຮັດວຽກເຮັດງານ ແລ້ວກະເລີຍເຮັດໄປເລື້ອຍໆ ພໍດີຕິດຕໍ່ກັບເພິ່ນ ພໍດີ. ເມຍບໍ່ໂທມາຫາກ່ອນຫຼືເຈົ້າ? ແລກໆເລີຍ ຕອນຫຼັງຈາກທີ່ທາງເມຍບອກຢ່າຮ້າງນີ້ ຂ້ອຍໂທໄປ ໂທໄປຫາຜູ້ນັ້ນຜູ້ນີ້ນະ. ຖາມຂ່າວ ຖາມຂ່າວ ແລ້ວກະຫຼັງໆ ກໍເພິ່ນເລີ່ມໂທມາບອກວ່າ ຈັກໜ້ອຍຂ້ອຍຊື້ໂທລະສັບເດີ. ແລ້ວກະມິດໆ ອີກປະມານອາທິດໜຶ່ງສອງອາທິດ ເພິ່ນກໍຊື້ໂທລະສັບ ເພິ່ນກໍໂທຫາເອງ ແລ້ວກໍໄດ້ລົມກັນບາດນີ້. ແມ່ນ ປະສານງານຕໍ່ບາດນີ້. ໂອ້ຍເນາະ ເມື່ອຍນຳເດ້ພີ່ນ້ອງ. ນັ້ນແຫຼະ. ໄດ້ຍິນຂ່າວຢູ່ຊ່ວງນັ້ນ ຄືຈັ່ງວ່າປະແລ້ວ ເອົ້າ ຈັ່ງໃດຄືຈັ່ງວ່າປະງ່າຍປະຫຼາຍແທ້ບາດນີ້ວະ. ແຕ່ຢູ່ໂຄກພຸ້ນນະ. ໄລ່ເພິ່ນມາ ນານແລ້ວ. ຂ້ອຍເວົ້າ ຂ້ອຍເມືອບາດນີ້ນັ້ນ ຄັນເຈົ້າເຮັດກັບຂ້ອຍຈັ່ງຊັ້ນ ຂ້ອຍບໍ່ມານະ. ວ່າຈັ່ງຊັ້ນເລີຍ ເນາະ. ບໍ່ຕິແຫຼະເອີຍ ໂຕນີ້ເນາະ ເຮົາກໍຄືກັນນັ້ນແຫຼະ. ໄລ່ເຮົາໜີ ເຮົາກໍໂຢ ຫຼາຍເທື່ອແລ້ວກໍປົບຄືກັນແລ້ວ ເຮົາກໍໄດ້. ເອົາ ບໍ່ເຮັດແລ້ວເນາະ ກໍຮັກແພງກັນແຫຼະເຮີ້ຍ ເຮັດໄດ້ຊັ້ນ. ເບິ່ງແຍງກັນນີ້ແຫຼະ ຫານີ້ແຫຼະ. ນີ້ກໍໄດ້ ຊ່ອຍກັນຫາ ຊ່ອຍກັນເກັບ ຊ່ອຍກັນຫອມລອມລິດນີ້ແຫຼະ ເຮັດໄດ້ຊະ ເກັບຫ້າເກັບສິບໄປນີ້ແຫຼະເນາະ. ເທື່ອໜ້າບໍ່ໃຫ້ປ່ຽນ. ບໍ່ເອົາແລ້ວເນາະ. ບໍ່ໄລ່ກັນແລ້ວ ບໍ່ຊິໄປຮ້າຍກັນ ໄລ່ໜີກໍຕາຍແລ້ວເນາະ. ມັນເຂົ້າໃຈຢູ່ໃດ໋ ຫົວອົກຜູ້ຊາຍຄືກັນນະພີ່ນ້ອງເອີຍ. ຂ້ອຍຈັກຊິເປັນຊິຕາຍເນາະ ຂ້ອຍໂທຫາບ່າວລີຢູ່. ບໍ່ ໂອ້ ວ່າເມຍໄລ່ໜີນີ້ໃດ໋ ຊ່ວງນັ້ນໃດ໋ ໃຫ້ເຮັດແນວໃດ ໃຫ້ຄຸຍໃຫ້ໄດ້ ຈົນບໍ່ໄດ້ກິນເຂົ້າສອງສາມມື້. ໂອ້ຍ ຈົນງ່ອມແລ້ວນະ. ບໍ່ຕິ ບໍ່ຕິໂຕນີ້ ຊິວ່າແນວໃດ ມາຟື້ນໂຕໄດ້ກໍ ໂອ້ ເປັນເຄິ່ງເດືອນ. ເວລາເຮົາບໍ່ໄດ້ກິນເຂົ້າເນາະ ສີ່ຫ້າມື້ນີ້ ເພື່ອຊິຟື້ນໂຕກັບເຄິ່ງເດືອນ. ເກືອບຕາຍ ເກືອບຕາຍ. ໂອ້ຍເນາະ ເອົາ ບໍ່ເຮັດເດີບັດນີ້ເດີ. ໃຫ້ຊ່ອຍກັນສູ້ ຊ່ອຍກັນຫານີ້ແຫຼະເຮີ້ຍ ເຮັດແນວໃດ. ຄັນວ່າໝູ່ວ່າໃຫ້ຍົກຖັງ ຍົກຫັ້ນຍົກນີ້ ບໍ່ໄດ້ແລ້ວຊ່ວງ. ເບິດແຮງເລີຍ ເບິດ ເຂົ້າຊຸດລົງພື້ນເລີຍ. ບໍ່ຕິຫຼອກໂຕນີ້ ເຮັດແນວໃດຊັ້ນເນາະ. ໄປກິນເຂົ້າຫຍັງມື້ນີ້? ຍັງບໍ່ມີຫຍັງ. ຕາຍເບິດແລ້ວນີ້ເນາະ ຍັງບໍ່ມີຫຍັງ. ບໍ່ມີຫຍັງ. ເອົາ ພໍດີແຫຼະຊັ້ນເນາະ ກະມີແຕ່ວ່າດຽວເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນເດີ. ຈັກໜ້ອຍພີ່ນ້ອງເອີຍ ເບິ່ງ ເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນ. ເອົາ ພີ່ນ້ອງເອີຍ ເອົານາງຂະໜົມ ພໍໄດ້ກິນເດີ. ໂດຍ. ໄດ້ແລ້ວບໍ່ເງິນໄປບຸນນະ? ບໍ່ມີ. ບໍ່ມີ. ໂດຍ. ແລ້ວກັນບັດນີ້ ຂໍນຳແມ່ນີ້ແຫຼະ ແມ່ມາແຕ່ຫາເງິນ. ບໍ່ມີເງິນແມ່. ເນາະ ເອົາ ພີ່ນ້ອງເອີຍ ໄປ ທາງບໍ່ຕູນກໍຊິໄດ້ໄປຫາອັບຄລິບກ່ອນບັດນີ້. ເອົານາງ ເງິນພໍໄດ້ຊື້ກິນມື້ແລງເດີ. ໂດຍ. ໂອເຄ ເຊົາໄວໆເດີ. ໂດຍ. ຢູ່ດີມີແຮງ. ໄປເອື້ອຍໄປ ສະບາຍດີເດີ. ສະບາຍດີ ສະບາຍດີ. ບໍ່ເຮັດອີກໄດ໋ ຄືເວົ້າຫັ້ນເດີ. ໄປໄດ້ໄດ໋ເນາະ. ເຫັນວ່າກໍໄດ້. ສະບາຍດີ ສະບາຍດີອ້າຍ ສະບາຍດີ ສູ້ໆເດີ ໂດຍໆ ເປັນກຳລັງແຮງໃຈໃຫ້. ໂອ້ຍເນາະ ພີ່ນ້ອງ ເອົາ ໂອເຄ ພີ່ນ້ອງ ບ່າວຕູນກໍຖືໂອກາດວ່າຊັ້ນຊະ ພໍດີບ່າວຕູນມາອັບຄລິບລົງນີ້ແຫຼະ ພໍດີຍ່າງມາກໍຍັງວ່າ ເອົາໃຜຫັ້ນນະ ພໍດີວ່າມາແຕ່ເຮັດວຽກເຮັດງານແລ້ວວ່າຊັ້ນເນາະ ສູ້ລາວກໍໄດ້ ເພື່ອວ່າເອົາເງິນໃນຈຳນວນໜຶ່ງນັ້ນມາເຮັດໃຫ້ມັນຖືກຮີດຖືກຄອງເນາະ ກໍເວົ້າງ່າຍໆ ກໍຄ່າດອງຄ່າສິນສອດນັ້ນແຫຼະພີ່ນ້ອງ ຄືທາງລາວເວົ້າສູ່ຟັງຮອບກ່ອນນັ້ນແຫຼະເນາະ ອາດຊິຮູ້ດີພີ່ນ້ອງທາງ FC ກໍໄດ້ເນາະ ກໍໄປສູ້ກັນຕໍ່ ມາກໍວ່າເດືອນ 4 ວ່າຊັ້ນ ເອົາ ຈັ່ງໃດກໍໃຫ້ຮັກແພງກັນໄວ້ເນາະ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ສຳລັບຄລິບນີ້ບ່າວຕູນລ່ຳລາແລ້ວເດີພີ່ນ້ອງເດີ ພົບເຈີກັນຄລິບໜ້າ ສຳບາຍດີເດີພີ່ນ້ອງເດີ.